ການທີ່ວ່າເມຍລາວປະນັ້ນກໍຍັງ ລຸງເຈົ້ານັ້ນ ຜູ້ນັ້ນກໍຍັງບໍ່ທັນໄດ້ມາເລີຍບໍ່? ໂດຍ. ປະເລີຍເນາະ? ປະເລີຍ. ນີ້ລາວໄປທຳງານຢູ່ວຽງ. ເມຍລາວ ເມື່ອວານນີ້ກັບນ້ອງຊອນ. ຮະ? ກັບອາຊອນ ລາວໄປ ນ້ອງຊອນ ໄປເຮັດງານຢູ່ວຽງນະ? ໂດຍ. ວ້າວ ນ້ອງຊອນຊິໄປເຮັດງານຢູ່ວຽງ? ໂດຍ. ແມ່ນຫຍັງບາດນີ້ ເບັ່ງຫຍັງຫັ້ນນະ? ເບັ່ງ. ເຮີ ບໍ່ ເບັ່ງຖ່າຍບໍ່? ໂດຍ. ໂອ້ຍ ມາຮອດແລ້ວກໍເບັ່ງໃສ່ລົດອັນນີ້ພີ່ນ້ອງເອີຍເນາະ ມາໂຊກໝານແຕ່ເຊົ້າແທ້ເດ້. ໂອ້ຍເນາະ ຊ້ຳບໍ່ແມ່ນວ່າ ມື້ວານນີ້ແຫຼະພີ່ນ້ອງເນາະ ໄປສົ່ງທັງສອງຜົວເມຍກັບອ້າຍເພິ່ນຢູ່ບ້ານຕໍ່ເຮືອ ເພິ່ນຂໍຄວາມຊ່ວຍເຫຼືອໄປສົ່ງອັນນ່າໄມ້ ອັນນ່າມັນພີ່ນ້ອງເນາະ ມັນປູກ ຂົນໄປຢູ່ດີໆ ບັດເກືອບຢຽບກັບລະເບີດ ອັນນັ້ນກະເນາະພີ່ນ້ອງເອີຍ ມື້ວານນີ້ຊັ້ນນະ ເບີຍ ໝຸ່ນອຸຍປຸ້ຍແລ້ວພີ່ນ້ອງເນາະ. ເອົາ ອັນນີ້ກໍຄືກັນແຫຼະພີ່ນ້ອງເອີຍ ມາແລ້ວກໍຕ້ອນຮັບເລີຍເນາະ ທາງນ້ອງພະລັກ ເປັນອີຄິວຊັງແລ້ວພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມກັບພໍ່ນ້ອງເປວເນາະພີ່ນ້ອງເນາະ. ເອົາ ມື້ນີ້ກະນີ້ແຫຼະພີ່ນ້ອງເນາະ ກຳລັງຊິເດີນທາງໄປເຮັດວຽກ ແຕ່ວ່າກະແວະເຂົ້າມານີ້ກ່ອນ ມາຫາທາງນ້ອງພະລັກອີກຄືເກົ່າເນາະພີ່ນ້ອງເອີຍ. ແຕ່ວ່າບໍ່ຊຽງວ່າຊິເຂົ້າໄປຫາທາງນ້ອງອອນເນາະ ນ້ອງອອນມື້ວານນີ້ກະຄືເຮົາຕິດຕາມນຳກັນຫັ້ນແຫຼະພີ່ນ້ອງເນາະ ວ່າຜົວຢູ່ຄຸກກະບໍ່ສະບາຍປ່ວຍ ເປັນໜ້າຕາກະຕົນກະໂຕນຳບວມເບິດວ່າຊັ້ນເນາະ ກະເລີຍຢາກໄດ້ເງິນຊື້ຢາຮັກສາປິ່ນປົວ ກະເລີຍໂທມາຂໍເງິນນຳເມຍ ເງິນບໍ່ພໍ ນຳເມຍນັ້ນ ນຳນ້ອງອອນນະ 300,000 ແລະ ນ້ອງສອນກໍໄປເຮັດວຽກມື້ວານນີ້ພີ່ນ້ອງ ໄປເຮັດວຽກນະ ໄດ້ເງິນ 100,000 ກໍເອົາມາໃຫ້ທາງເອື້ອຍ ແລ້ວກະບໍ່ຊຽງກະເອົາໃຫ້ 100,000 ກີບ ມື້ວານນີ້ສົມທົບຊ່ອຍກັນ ແລ້ວວ່າຊິມາຖາມວ່າເປັນຈັ່ງໃດນະພີ່ນ້ອງ ໄດ້ໂອນໄປໃຫ້ທາງຜົວແລ້ວບໍ່ ຫຼືວ່າຍັງຢູ່? ມາໂດຍພໍ້ແຕ່ລູກລາວເນາະ ນ້ອງຄອນ ເອົານ້ອງນ້ອຍຢູ່ເຮືອນນະພີ່ນ້ອງ ວ່າແມ່ໄປຫາແຍ່ໄຂ່ມົດແດງ ໄປແຕ່ເຊົ້າພຸ້ນ ຍັງບໍ່ທັນໄດ້ມາວ່າຊັ້ນເນາະ ແຍ່ໄຂ່ມົດແດງ. ເອົາ ກະບໍ່ເປັນຫຍັງເນາະພີ່ນ້ອງເນາະ ບັດທາງພົບເຈີເພິ່ນແລ້ວຈັ່ງຊິຖາມກັນໃໝ່ເນາະ ເປັນຈັ່ງໃດເລື່ອງລາວເນາະ. ເອົາ ຈັກຊິວ່າຈັ່ງໃດເນາະພີ່ນ້ອງເນາະ ມັນເປັນເວນກຳຍັງຜູກມັດຢູ່ພີ່ນ້ອງເນາະ. ຊິຕັດຂາດກໍຍັງຕັດບໍ່ໄດ້ ເພາະວ່າເຮັດຈັ່ງໃດ ມັນບໍ່ມີຄົນເບິ່ງຄົນດູແລແຫຼະພີ່ນ້ອງເນາະ. ໄປພຸ້ນກໍຖ້າວ່າຕັດຂາດໄປຄືເລີກລາກັນແບບໃບຢ່າຮ້າງກັນແບບຊີ້ນັ້ນອີກແນວໜຶ່ງພີ່ນ້ອງເອີຍເນາະ. ອັນນີ້ໄປບຳບັດນະກໍຍັງ ເມຍຄັນຊິປະຊິຖິ້ມກໍຈັກແນວໃດພີ່ນ້ອງເອີຍ ລາວກໍຄິດຮອດເນາະພີ່ນ້ອງເນາະ. ເອົາ ນີ້ກໍບໍ່ວ່າກັນເນາະພີ່ນ້ອງເນາະ ເພາະວ່າຄອບຄົວແຕ່ລະຄູ່ແຕ່ລະຄົນກໍ ນີ້ແຫຼະພີ່ນ້ອງ ມັນກໍບໍ່ຄືກັນເນາະ ມີຄວາມຜູກພັນ ມີຄວາມຫ່ວງໃຍ ກໍຍັງຄິດຮອດຄິດເຖິງ ຄວາມເຈັບປວດກໍຍັງເປັນຫ່ວງເປັນໃຍຫັ້ນແຫຼະພີ່ນ້ອງເນາະ. ອ່ະ ຕາມນັ້ນລະພີ່ນ້ອງເນາະ ດຽວຈັ່ງວ່າຈັ່ງຄຸຍນຳກັນ ສຳລັບທາງນ້ອງອອນ ບໍ່ໄດ້ພົບເຈີຊ້ຳເນາະ ມື້ນີ້ມານີ້ກ່ອນ ບາດນີ້ໄດ້ແວະເຂົ້າມາຫາທາງນ້ອງພະລັກເນາະ ອີຄິວຊັງ. ໂອ້ ສຸກແລ້ວບາດນີ້ເນາະ ຜ່ານໄປມື້ສອງມື້ ແຕ່ວ່າສຸກກໍແບບສຸກບໍ່ເຕັມທີ່ ສຸກແບບແຫ້ວໆ ຫຍາບໆ ພີ່ນ້ອງເນາະ ກ້ວຍນີ້ມັນບໍ່ຕຶງ ມັນບໍ່ແບບອັນນີ້ພໍປານໃດເນາະ. ເອົາ ອັນແຫຼະພີ່ນ້ອງເອີຍ ເປັນໃດແລ້ວລະບໍ່ທາງນະ? ສະບາຍຕູດບາດນີ້ເນາະ ເຫຼືອມາບ ເອີຍ ຍິ້ມໄປເປີຍແລ້ວເນາະ. ສະບາຍດີ. ຢາກແລ້ວອັນນີ້ບໍ່? ຫື? ສະບາຍດີ ສະບາຍດີກ່ອນ ສະບາຍດີ ສະບາຍດີ. ຍິ້ມເກັ່ງໄດ໋ດຽວນີ້ເນາະ. ໂດຍ. ອາລົມດີໄດ໋ດຽວນີ້ ເຫັນຂະໜົມໄດ໋ນີ້ຈັ່ງຍິ້ມນີ້ບໍ່? ອາເຈືອງໄປແຕ່ເຊົ້າພຸ້ນເນາະ. ໂດຍ. ວຽກງານແຕ່ເຊົ້າຄືເກົ່າ. ແລ້ວວ່າຊິມາຫາທາງນ້ອງອອນ ມາຖາມເບິ່ງເລື່ອງມື້ວານນີ້ແຫຼະ ມາລາວບໍ່ຢູ່. ໄປຫາໜໍ່ໄມ້. ຖາມລູກລາວວ່າ ຄືວ່າໄປຫາແຍ່ໄຂ່ມົດແດງ. ໄຂ່ມົດແດງກັບຫາໜໍ່ໄມ້. ເອີ ຫາສອງຢ່າງເລີຍເນາະ. ແມ່ນຫຍັງ ຊິເອົາໄປເຮັດຫຍັງອັນນີ້ນະ? ໄປຊ້ອນ. ຮະ? ໄປຊ້ອນ. ໄປຊ້ອນ. ຊ້ອນຫອຍ. ຊ້ອນຫອຍ. ເອົ້າ ຢູ່ໃສນະ? ຢູ່ກະໂຕບ. ຮະ? ຢູ່ກະໂຕບ. ຢູ່ກະໂຕບໝ່ອງຢູ່ຕະກີ້ຫັ້ນບໍ່? ໂດຍ. ໂອ້ ເວົ້າໄດ້ກັນເນາະ. ເອີ ພີ່ນ້ອງເອີຍ ອະດີດໝ່ອງເກົ່າເດ້ຫັ້ນ. ນ້ຳມັນຍັງບໍ່ທັນໄດ້ບົກບໍ່ຢູ່ຫັ້ນຊະເນາະ? ກໍເລີຍຊິໄປເບິ່ງ ຊິໄປຊ້ອນຫອຍ. ໃສອັນຊ້ອນມັນຢູ່ໃສນະ? ຊ້ອນ ຂໍຊ້ອນແມ່ຍ່າ. ໄປສະ ຍ່າງໄປເບິ່ງກ່ອນຊະເນາະ. ໂອ້ຍ ພໍດີແລ້ວຊະພີ່ນ້ອງນະ. ເປັນບັນຍາກາດໄປເບິ່ງໝ່ອງໜອງພຸ້ນກ່ອນ. ເຮືອນໃຜພື້ນບໍ່ໄດ້ມີຈຸລະວ່າບໍ່? ປິດເບິດແລ້ວເນາະ. ເອີ ຍິ້ມໄປເປີຍ ໂອ້ຍ. ໂອ້ ແດດເດ້ມື້ນີ້ກະ ຮ້ອນແຕ່ເຊົ້າເລີຍມື້ນີ້. ໂອ້ ນ້ອງອອນ ເອົ້າ ບາດຫົວລາວແຫຼະ. ໂອ້ ເອົານ້ອງນອນທາງນັ້ນກະປິດອູ່. ເອົານ້ອງແມ່ໄປຫາຢູ່ຫາກິນ ເຄື່ອງຂອງມາຂາຍ. ນີ້ມັນເກັ່ງນະ ປາດັກ. ນະ ເນາະ ຢູ່ໃສບາດນີ້? ອັນນີ້ ໃນເຮືອນຫຼັງນີ້ກະອະດີດທາງແມ່ນ້ອງເອິງ ພີ່ນ້ອງເນາະ ແຕ່ວ່າເລີກລາພາຈາກກັນລະ ຕອນນີ້ກະມີແຕ່ຜົວຢູ່ ຢູ່ຄົນດຽວເນາະ. ທາງແມ່ນ້ອງເອິງກະແມ່ນຢູ່ພຸ້ນ ພີ່ນ້ອງ ແຍກຍ້າຍກັນລະ. ເນາະ ພີ້ບໍ່? ໂອ້ ໜອງນີ້ບໍ່ຊິຊ້ອນຫອຍນະ? ມີຢູ່ບໍ່ຫອຍນີ້? ໂອ້ ປາກະແຕກໂຄບຢູ່ເດ້ພີ່ນ້ອງເອີຍ. ໂອ້ ຜູ້ໃດຈະໃສ່ມອງນະເນາະ. ເອີ ລອງໄປຢາມມາເລີຍ ຊິເປັນຫຍັງອັນນີ້ ບໍ່ໄດ້ປີ້ງບໍ່ຈັກອັນນີ້ເນາະ. ໂອ້ ນີ້ປຸກຢູ່ນີ້ແລ້ວຕະກີ້ນີ້ພີ່ນ້ອງເນາະ. ອັນນີ້ເປັນໄມ້ເປັນຕອກຍັງຢູ່ນີ້ຢູ່. ໄມ້ຄ້ຳໄມ້ຕອກລະ ຂອງປູກຂອງຝັງ ອັນໝາກສະດີສະລອຍ. ໂອ້ ໃສ່ ມາຮົ່ມພີ້ກໍໄດ້. ເອົ້າ ໃສ່ບາດນີ້ ຊິລົງເອົາແນວໃດບາດນີ້? ບໍ່ມີໃຜເອົາຄົນນ້ອຍຊ້ຳບໍ່? ໂອ້ຍ ພະລະບໍ່ຢາກຢູ່ ນຳ. ມາພີ້ກໍໄດ້ ນ້ອງຫາງພີ້ ມາຮົ່ມພີ້ກ່ອນ. ບໍ່ມີລະເບີດລະມັ້ງເນາະ. ຮະ ມີບໍ່ຂຸມລະເບີດນີ້? ໜອງນີ້ບໍ່ເຈົ້າຫານະ? ແຕ່ວ່າໄດ້ໄລ່ຢູ່ເນາະ ຕອນເຈົ້າຫາຕອນນັ້ນເນາະ. ໂອ້ຍ ຢ່າໄປໃກ້ຫຼາຍ ພາດລົງເດ້. ເຫັນຢູ່ໃນບາດນີ້ ພາລະອັນບໍ່ມີໃຜຢູ່ ບໍ່ມີໃຜເອົາບໍ່? ລາວບໍ່ຢູ່ກັບນ້ອງ. ເອີ ໃສ່ເບິ່ງອັນ ເບິ່ງບໍ່ເຊັງໜີບມານີ້ນະ. ເອີ ຫອຍເນາະ ຫອຍນີ້ມີແຕ່ຫອຍຈູບຫັ້ນແຫຼະເນາະ. ໂດຍ. ເລີ່ມບົກແລ້ວເດ້ນ້ຳນີ້ເນາະ. ເລີ່ມບົກແລ້ວ ເດືອນ 4 ເດືອນ 5. ອັນນັ້ນນະ ເຂົາເຈົ້າໃສ່ມອງຫັ້ນນະ ລົງໄປຢາມ ລົງໄປຫຍັງ ມີປາເດ້ເນາະ. ໂດຍ. ອັນນັ້ນໄດ້ສາ ທາງອັນແມ່ຍ່າເຈົ້າບໍ່ໄດ້ຢູ່ບໍ່? ໂດຍ ລາວໄປເຮັດວຽກ. ເຮັດວຽກເນາະ. ໂດຍ. ເອີ ອັນ ບໍ່ມີໃຜເອົາຄົນນ້ອຍຊ້ຳບາດນີ້ເນາະ. ໂດຍ. ຍາກແລ້ວສະບາດນີ້ ລາວນອນແລ້ວ. ຕອນເຈົ້າມາຫາເອົາຕອນນັ້ນ ເຈົ້າເຮັດນີ້ໄດ້ສະ ໃຫ້ລາວນອນກ່ອນບໍ່? ໃຫ້ລາວນອນ. ນອນຢູ່ເຮືອນພຸ້ນບໍ່? ບໍ່ ນອນຢູ່ນີ້. ຢູ່ເຮືອນແມ່ຍ່າເຈົ້ານີ້ບໍ່? ໂດຍ. ແລ້ວກໍລາວຈັ່ງມາເຮັດຫາຢູ່ຫາກິນໄດ້ເນາະ. ໂດຍ. ລາວບໍ່ນອນກໍບໍ່ໄດ້ແຫຼະ. ອັນນີ້ແລ້ວໄດ້ສະ ອັນນີ້ເນາະ. ໂດຍ. ໂອ້ຍ ເອົາເບິ່ງ ລາວກິນຢູ່ບໍ່ນົມ? ອ່ະ ລອງປ້ອນເບິ່ງຢູ່ຫະ. ອັນນີ້ຂະໜົມ ດຽວຈັ່ງເອົາກໍໄດ້. ອ້າຍເນາະ ເຮັດລາວຊະພີ່ນ້ອງ ຫາຢູ່ຫາກິນ. ອັນນັ້ນກໍເນາະ ເຮືອນຫຼັງບັກໃຫຍ່ເນາະ. ປ້າ ໂດຍ ເຮືອນແມ່ນ້ອງເອິງນີ້ກໍມີແຕ່ຜົວຢູ່ຕອນນີ້ກໍເນາະ. ໂດຍ. ເປັນອ້າຍເດ້ເນາະ ອ້າຍຂອງທາງອາເຈືອງບໍ່? ໂດຍ ອ້າຍກົກແຫຼະ. ອ້າຍກົກບໍ່? ໂດຍ. ອັນວ່າອັນເຮືອນຫຼັງນີ້ກໍທີ່ວ່າເມຍລາວປະນັ້ນກໍຍັງ ລຸງເຈົ້ານັ້ນ ຄົນນັ້ນກໍຍັງບໍ່ທັນໄດ້ມາເລີຍບໍ່? ໂດຍ. ປະເລີຍເນາະ. ປະເລີຍ. ນີ້ລາວໄປທຳງານຢູ່ວຽງ. ເມຍລາວນະ? ບອກລຸງເຮົາ. ອໍ ອັນຜູ້ຊາຍອັນຕິດຕໍ່ຈາກອາເຈືອງຫັ້ນໃດ໋. ໂດຍ. ລາວໄປເຮັດງານຢູ່ວຽງລະ. ໂດຍ. ໂອ້ ໄປມື້ວານນີ້ກັບນ້ອງຊອນ. ຮະ? ກັບອາຊອນ ລາວໄປ ນ້ອງຊອນ ໄປເຮັດງານຢູ່ວຽງນະ. ໂດຍ. ວ້າວ ນ້ອງຊອນຊິໄປເຮັດງານຢູ່ວຽງ. ໂດຍ ລາວໄປເຮັດງານ. ນ້ອງຊອນຫັ້ນໃດ໋. ໂດຍ. ເອົ້າ ວ່າໄປວຽງຄືບໍ່ເຫັນບອກຊຸມອ້າຍ? ຈັກແລ້ວ ເຮົາເຫັນລາວໄປ. ແຕ່ວ່າທາງອັນລຸງເຈົ້ານີ້ແມ່ນຢູ່ ລາວກໍສົມພໍໄປຢູ່ ເພາະວ່າລາວລູກ ແຕ່ວ່າລູກລາວນີ້ຢູ່ນຳແມ່ຍ່າເຈົ້າເນາະ. ໂດຍ ຢູ່ນຳແມ່ຍ່າ. ບັດນີ້ອັນ ແຕ່ວ່ານ້ອງສອນນີ້ຕິ? ໂດຍ. ແຕ່ວ່າອ້າຍມາ ອ້າຍລົດກໍຈອດ ອ້າຍກໍຈອດຢູ່ເຮືອນນະ ແຕ່ວ່າບໍ່ມີໃຜສະໝ້ອຍຢູ່. ບໍ່ມີ ມີແຕ່ພໍ່ລາວຢູ່. ເມຍລຸງເຮົາກໍແບບຢາກຢູ່ຢູ່ໝູ່ ຢາກມາຢູ່ ຢູ່ນີ້ບໍ່ ຢ້ານຜິດກັນກັບແມ່ຍ່າ ລາວວ່າ. ຍັງບໍ່ຖືກກັນເນາະ. ໂດຍ ແບບຢູ່ເຮືອນຕິດກັນແຫຼະ. ມັນຕິດກັນກໍແບບນີ້ແຫຼະເນາະ. ໂດຍ. ໂອ້ຍ ມາດູດແຮງແທ້. ຕອນເຮົາມີໂທລະສັບລາວໂທຫາ ໂທຫາແບບຄິດຮອດລູກ ລາວວ່າ. ຄິດຮອດລູກຢາກມາ ແຕ່ຜົວກໍແບບ ຜົວກໍບໍ່ໄດ້ຜິດກັນແຫຼະ ຢ້ານກັບແມ່ຍ່າ. ແຕ່ວ່າຄືເວົ້າຫັ້ນແຫຼະເນາະ ມາກໍຢູ່ບໍ່ໄດ້ເນາະ. ຢູ່ບໍ່ໄດ້. ເນາະ ອ່ະ ເບິ່ງ ທາງນ້ອງສອນນັ້ນຕິພີ່ນ້ອງ ໄປເຮັດງານຢູ່ວຽງບໍ່? ໂດຍ. ເອີຍ ມື້ວານນີ້ບອກຢູ່ ຕອນທີແລກອ້າຍວ່າຊິເອົາໄປແຈກເຄື່ອງຢູ່ຕາດສະແລນພຸ້ນ ເຂົ້າໄປໃນພຸ້ນວ່າ ອ້າຍເອີຍ ມື້ນີ້ເຮົາບໍ່ວ່າງເດີ ມື້ນີ້ເຮົາມີວຽກ ວ່າຊັ້ນ ເວົ້າສ່ຳນີ້ກໍພໍ ບໍ່ໄດ້ ຈັກໄປທາງໃດບາດນີ້. ລາວໄປທຳງານ. ໂອ້ຍນະ ບໍ່ແມ່ນໄປນຳຜູ້ສາວບໍ່ຈັກດອກພີ່ນ້ອງເອີຍ ໄດ້ຍິນວ່າມີຜູ້ສາວຢູ່ວຽງວ່າຊັ້ນ. ຫຼາຍແຫຼະລາວໄປ. ເອົາຂະໜົມນີ້ກໍໄດ້. ນີ້ ອີຄິວ ເອົາ ນ້ອງຮັງຫັ້ນລະ ຢູ່ໃນອ້າຍແກະແລ້ວ ເອົາໄວ້ໃຫ້ລາວກິນຫັ້ນແຫຼະ. ກິນເບິ່ງດູແຊບຢູ່ບໍ່? ຕາຍເນາະ ເຮັດແນວໃດບາດນີ້ພີ່ນ້ອງເອີຍ? ມີໃຜເອົາກັນແລ້ວແຫຼະເນາະ ຍາກ ໂດຍ ຈັ່ງຊີ້ແຫຼະພີ່ນ້ອງ. ລັກນອນແຫຼະ ຍັງຫາ ລັກມານອນ. ຕອນທີແລກມານີ້ຍັງວ່າມີຜູ້ໜຶ່ງເອົາຢູ່ນີ້ເນາະ. ໂດຍ. ເອົາ ທາງນ້ອງສອນເພິ່ນກໍ ຄັນວ່າພໍແລ້ວກໍດຽວຊິຖາມເບິ່ງເນາະ. ໂດຍ. ເຫັນຢູ່ບໍ່? ກໍດີຄືກັນໄດ໋ ນ້ອງເພິ່ນໄປເຮັດງານຊັ້ນກັບພີ່ນ້ອງ ເປັນໂສດເນາະ ບໍ່ໄດ້ຍາກເລີຍເນາະ. ໂດຍ. ໄປມື້ສອງມື້ ຄັນວ່າເກົ້າບໍ່ດີກໍມາເນາະ. ໂດຍ. ມັນບໍ່ໄດ້ມີໃຜບັງຄັບໄດ້ ແຕ່ວ່າຢູ່ທີ່ເຮົາຊິຍຶດໝັ້ນໃນວຽກໜ້າທີ່ການງານບໍ່ ແຄ່ນັ້ນແຫຼະ. ມັນກໍຕ່າງ ມີຄອບຄົວກໍຍາກ ຕ່າງຫາປະສົບການໃໝ່ ຢູ່ແຕ່ບ້ານແຕ່ຊ່ອງເຮົາ ກໍຄືວ່າແນ່ເນາະ ພໍ້ແຕ່ໄຮ່ແຕ່ສວນນັ້ນແຫຼະ. ໂດຍ. ພໍ້ແຕ່ໄຮ່ແຕ່ສວນມັນຢູ່ນີ້ແຫຼະ. ໄມ້ໄຜ່ນີ້ກໍເນາະ ງາມດີດອກ. ພີ່ນ້ອງ ຕ່າງຄົນຕ່າງດີ້ນລົນກໍບໍ່ຕີແລ້ວ. ນີ້ແຫຼະພີ່ນ້ອງເນາະ ດຽວໄປມຸມນີ້ກໍນີ້ແຫຼະ ເຮືອນພະລັກຂະເໝາະຢູ່ພຸ້ນນະ. ແຕ່ກ່ອນນີ້ມັນຊິຮົກນະ ເຂົາເຈົ້າດຸດນະ ກໍປູກມັນໃສ່ນີ້ ບັດນີ້ມັນກໍໄດ້ແປນແດ່. ດຽວໄປພຸ້ນກໍມີແຕ່ອັນພຸ້ນ ກ້ວຍພຸ້ນຕິດເຮືອນລາວນະ ຫຼັງຄາສີຟ້າ. ທາງເຈື່ອນກໍບຸຍບຸກໄຮ່ຄືເກົ່າແລ້ວເນາະ. ໂດຍ. ໃຄຢູ່ດອກ ຊຸມເຈົ້າເຮັດເປັນຂອງຕົວເອງຊຸມເຈົ້າເລີຍເນາະ. ໂດຍ. ມັນບໍ່ໄດ້ຫຍຸ້ງຍາກ ຄັນວ່າເຮັດແບບຄືຫຼາຍຄົນເຮັດນຳກັນນີ້ ເວລາມີເຂົ້າມີຫຍັງແລ້ວມັນຊິຍາກ. ອັນນີ້ກໍໃຄແນ່ ມີໜ້ອຍກໍກິນໜ້ອຍ ມີຫຼາຍກໍກິນຫຼາຍ. ໂດຍ. ໄດ້ໜ້ອຍກໍບໍ່ເປັນຫຍັງ ກໍພູມໃຈເນາະ. ໂດຍ. ຄັນວ່າຫຼາຍຄົນກໍມັນກໍຫຍຸ້ງຍາກຄືວ່າຫັ້ນແຫຼະ. ນີ້ຫຼາຍແລ້ວ ລູກເຮົາກໍນີ້ກໍປະຜົວ ອ້າຍກົກນີ້ກໍປະຜົວ ກິນກັບແມ່ຍ່າ ແມ່ຍ່າເຮັດ. ປະເມຍລະຫວາ? ປະເມຍ ປະຜົວ. ເມື່ອຍເດ້ ປະຜົວ ເນາະ ປະເມຍ. ປະເມຍ ປະເມຍແລ້ວກໍລາວກໍຢູ່ນຳແມ່ຍ່າເນາະ. ໂດຍ. ກິນກັບແມ່ຍ່າຫຼາຍແລ້ວນະ. ເນາະ. ໄປສາເຮົາເນາະ ເຮັດຈັ່ງໃດ? ໂດຍ. ດຽວເພິ່ນວ່ານ້ອງພະລັກນອນພຸ້ນແຫຼະ ຈັ່ງອັນນີ້ເນາະ. ໂດຍ ພະລັກນອນແຫຼະ. ມາອັນນີ້ພີ່ນ້ອງ ມາເບິ່ງແລ້ວໝ່ອງເກົ່າເນາະ ເຂົາເຈົ້າກໍຈຸຟືນຈຸໄຟຢູ່ນີ້. ໃຊ້ລົງໄດ້ບໍ່? ບໍ່ໄດ້ແຫຼະ ໝ່ອງເກົ່າພຸ້ນໄປຫຍັງ. ເບິ່ງເດີ ເບິ່ງເດີ ອັນນີ້ຊ້ຳ ອຶບ ໂອ້ຍ ເຮັດແຕ່ກລາກັບພະລັກ. ຈ້າ ຈ້າ ຈ້າ. ໄປສານ້ອງຮັງເດີ ດຽວອ້າຍບໍ່ໄດ້ຍ່າງເມືອເຮືອນເຈົ້າໃດ. ໂດຍ. ມີແຕ່ອ້າຍຊິອອກໄປລົດນີ້ກໍໄດ້ເດີ. ໂດຍ. ດຽວຊິບໍ່ໄດ້ມາຢ້ຽມຢາມໃໝ່. ຕອນນ້ອງອອກນີ້ກໍຍັງທັນໄດ້ມາພີ່ນ້ອງ. ເອົາລະ ເອົາ ຢູ່ດີມີແຮງເນາະ ເອົາ ໂດຍ. ມາລະເດີເນາະ. ໜ້າເອົາໄມ້ໃຫ້ອ້າຍແດ່ເນາະ. ໄປພີ່ນ້ອງເອີຍ ນັ້ນແຫຼະ ອັນນີ້ກໍໝ່ອງຕໍ່ສາຍຟືນສາຍໄຟເນາະ ເຕີ. ໂອ້ ໝາກລະມຸດເນາະ ລົກຢູ່ດີນີ້. ແດດຮ້ອນເອົ້າພີ່ນ້ອງເອີຍເນາະ. ເບິ່ງຍ່າງມາ ມາຕໍ່ກັນຢູ່ເຮືອນທາງນ້ອງສອນ ເນາະ ທາງເຈົ້າຂອງບໍ່ຢູ່ພີ່ນ້ອງ ຍິນນ້ອງຮັງວ່າໄປເຮັດງານຢູ່ວຽງ. ອັນນີ້ບໍ່ຊຽງກໍບໍ່ໄດ້ຮູ້ເດ້ພີ່ນ້ອງ ເພາະວ່ານ້ອງເພິ່ນບໍ່ໄດ້ບອກ. ມື້ວານນີ້ກໍມີແຕ່ວ່າໄດ້ຍິນວ່າເຮົາ ຄັນບໍ່ໄດ້ໄປນຳເດີອ້າຍເດີ ວ່າຊັ້ນ ໄປແຈກເຄື່ອງ ເຮົາມີວຽກວ່າຊັ້ນເນາະ ກໍໄດ້ບໍ່ເປັນຫຍັງ ໄວ້ໂອກາດໜ້າ ທາງບໍ່ຊຽງກໍໄດ້ຍິນທາງນ້ອງຮັງວ່າໄປເຮັດງານຢູ່ວຽງ ໄປກັບທາງລຸງລາວເນາະ ຜູ້ທີ່ເມຍປະຫັ້ນນະພີ່ນ້ອງ. ເອົາ ຕິດຕາມເບິ່ງນຳກັນເນາະ ວ່າຊິຖາມທາງພໍ່ນ້ອງສອນນະ ລາວກໍບໍ່ຢູ່ຊ້ຳພີ່ນ້ອງ. ຍັງເບິ່ງໄປສວນໄປໄຮ່ລາວເນາະ ງຽບເຫງົາເຮືອນກັບພີ່ນ້ອງເນາະ. ໂອ້ ເອົາ ຕາມນັ້ນແຫຼະພີ່ນ້ອງ ຈັ່ງວ່າຈັ່ງຄຸຍນຳກັນເນາະ ລາພີ່ລານ້ອງໄປກ່ອນ ຫາກິນເຂົ້າກ່ອນບັດນີ້ພີ່ນ້ອງເນາະ. ໂອ້ ແດດໄດ້ມື້ນີ້ກັບພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະພີ່ນ້ອງເນາະ.